ວັນທີ 27 ມິຖຸນາ 2025 ໄດ້ມີພິທີປະກາດການຍົກຍ້າຍ, ແຕ່ງຕັ້ງ ແລະ ເລື່ອນຊັ້ນທ່ານນາງ ລີ ວົງລາວລີ ເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຢ່າງເປັນທາງການ. ພິທີດັ່ງກ່າວຈັດຂຶ້ນທີ່ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາທ່ານຮອງລັດຖະມົນຕີ, ຄະນະປະຈຳພັກ, ຄະນະພັກກະຊວງ, ບັນດາຫົວໜ້າກົມ, ຮອງກົມ, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ, ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ, ພົນຈັດຕະວາ ຄອນສະຫວັນ ສົມພະໄຊ ຫົວໜ້າກົມໃຫຍ່ການເມືອງ ໄດ້ຜ່ານຄຳສັ່ງຂອງຄະນະເລຂາທິການສູນກາງພັກ ແລະ ຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຍົກຍ້າຍພັນເອກ ນາງ ລີ ວົງລາວລີ ຈາກກະຊວງພາຍໃນ ມາຮັບໜ້າທີ່ໃໝ່ຢູ່ກະຊວງປ້ອງກັນຄວາມສະຫງົບ. ພ້ອມກັນນັ້ນ, ຍັງໄດ້ຜ່ານມະຕິຂອງຄະນະເລຂາທິການສູນກາງພັກ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງພັນເອກ ນາງ ລີ ວົງລາວລີ ເປັນກຳມະການປະຈຳພັກກະຊວງປ້ອງກັນຄວາມສະຫງົບ ແລະ ເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ຜ່ານດຳລັດຂອງປະທານປະເທດ ວ່າດ້ວຍການເລື່ອນຊັ້ນພັນເອກ ນາງ ລີ ວົງລາວລີ ຂຶ້ນເປັນພົນຈັດຕະວາ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການເມືອງຂອງກຳລັງປ້ອງກັນຄວາມສະຫງົບໃນໄລຍະໃໝ່.